ທ່ານຜູ້ຊົມ, ກອງບັນຊາການທະຫານແຂວງສາລະວັນ ເປັນເສນາທິການໃຫ້ຄະນະພັກຂັ້ນເທິງ ພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານ ຈາກອົງຄະນະພັກແຂວງ ກໍຄືອົງຄະນະພັກກະຊວງປ້ອງກັນປະເທດ, ເຊິ່ງມີພາລະບົດບາດໃນການປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ໂດຍສະເພາະແມ່ນການປັບປຸງກໍ່ສ້າງພັກ, ກໍ່ສ້າງກຳລັງໃຫ້ມີຄວາມເຕີບໃຫຍ່ເຂັ້ມແຂງ. ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກອງບັນຊາການທະຫານແຂວງສາລະວັນໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 8 ເມສາ 2025 ນີ້ ໂດຍການເປັນປະທານຂອງສະຫາຍປະລິນຍາເອກ ດາວົງ ພອນແກ້ວ ເລຂາພັກແຂວງ, ເຈົ້າແຂວງແຂວງສາລະວັນ, ມີສະຫາຍພົນຕີ ສົມພອນ ມິດຕະພອນ ຄະນະພັກກະຊວງປ້ອງກັນປະເທດ, ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ສະຫາຍພົນຈັດຕະວາ ພູວັນ ພິມມະຈັນ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງສາລະວັນ. ກອງປະຊຸມສະຫາຍພັນເອກ ໂສພາ ໂພໄຊຍະວົງ ຮັກສາການຫົວໜ້າການເມືອງກອງບັນຊາການທະຫານແຂວງສາລະວັນ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກ. ກອງບັນຊາການທະຫານແຂວງສາລະວັນເປັນເສນາທິການໃຫ້ແກ່ຄະນະພັກຂັ້ນເທິງ ພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານຂອງອົງຄະນະພັກແຂວງ ກໍຄືອົງຄະນະພັກກະຊວງປ້ອງກັນປະເທດ, ມີພາລະບົດບາດໃນການປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ໂດຍສະເພາະແມ່ນວຽກງານປັບປຸງກໍ່ສ້າງພັກ, ກໍ່ສ້າງກຳລັງໃຫ້ເຂັ້ມແຂງໜັກແໜ້ນ. ໃນປີຜ່ານມາ, ຄະນະພັກ, ຄະນະບັນຊາໄດ້ເອົາໃຈໃສ່ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ສ້າງທ່າສະໜາມຕິດພັນກັບແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ຕິດພັນກັບການພັດທະນາເສດຖະກິດສັງຄົມ, ສົມທົບແໜ້ນກັບອຳນາດການປົກຄອງທ້ອງຖິ່ນ, ຫັນເອົາພະນັກງານຫຼັກແຫຼ່ງ 80 ສະຫາຍ ປະຈຳຢູ່ແປດຈຸດຂອງເມືອງ, ມີໜຶ່ງໜ່ວຍງານ 217 ປະຈຳເມືອງ, ສ້າງບ້ານປ້ອມໝັ້ນໄດ້ 10 ບ້ານ, ສ້າງກຸ່ມບ້ານສູ້ຮົບຕິດລຽນຈຳນວນຫ້າກຸ່ມບ້ານ, ສ້າງຄອບຄົວປ້ອງກັນຊາດເຂັ້ມແຂງໄດ້ 31,898 ຄອບຄົວ, ສ້າງບ້ານປ້ອງກັນຊາດເຂັ້ມແຂງ 326 ບ້ານ, ສ້າງບ້ານແຮກສ່ຽວ 12 ບ້ານ. ບັນດາກົມກອງຕັ້ງທັບຢູ່ບ່ອນໃດກໍໄດ້ເຮັດໜ້າທີ່ກໍ່ສ້າງຮາກຖານການເມືອງແບບມູນເຊື້ອ, ຕິດພັນກັບປະຊາຊົນ, ປຸກລະດົມຂົນຂວາຍອຳນາດການປົກຄອງທ້ອງຖິ່ນ ເຂົ້າຮ່ວມການເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງກວ້າງຂວາງ, ເຮັດໃຫ້ຮາກຖານມີຄວາມສະຫງົບ, ຊີວິດການເປັນຢູ່ຂອງປະຊາຊົນຢູ່ຮາກຖານໄດ້ຮັບການພັດທະນາດີຂຶ້ນເປັນກ້າວໆ, ນຳພາຊີ້ນຳຄະນະພັກ, ຄະນະບັນຊາ, ບັນດາກົມກອງ ສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບຈັດຕັ້ງເຊື່ອມຊຶມບັນດາມະຕິຕ່າງໆ ສະໄໝທີ 11 ຂອງພັກ, ມະຕິ 4 ຂອງກົມການເມືອງສູນກາງພັກໃນໄລຍະໃໝ່, ມະຕິ 5 ຂອງຄະນະພັກກະຊວງປ້ອງກັນປະເທດ, ມະຕິ 9 ຂອງຄະນະບໍລິຫານງານພັກແຂວງ, ມະຕິ 5 ອົງຄະນະພັກທະຫານແຂວງ, ບັນດາກົດໝາຍຂົງເຂດຕ່າງໆຂອງລັດ, ລວມທັງການຈັດຕັ້ງປາຖະກະຖາເຫຼົ່າມູນເຊື້ອຂອງຊາດ, ຂອງພັກ, ຂອງກອງທັບ ແລະ ປະຫວັດສາດສຳຄັນຕ່າງໆ, ພ້ອມທັງຍຸແຮງການສ້າງຂະບວນການແຂ່ງຂັນສ້າງຜົນງານຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດ, ໂດຍຕິດພັນກັບຂະບວນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ກົມກອງວັດທະນະທຳ, ເອົາໃຈໃສ່ໃນການກໍ່ສ້າງພັກທາງດ້ານການເມືອງ, ແນວຄິດ, ຖັນແຖວສະມາຊິກພັກໄດ້ຮັບການຄົ້ນຄວ້າຮ່ຳຮຽນ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ມີທັດສະນະຫຼັກໝັ້ນຊົນຊັ້ນ, ກຳໄດ້ທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ທາດແທ້ມູນເຊື້ອຂອງຊາດ, ຂອງພັກ, ຂອງກອງທັບ ເປັນປົກກະຕິຕໍ່ເນື່ອງ, ເຮັດໃຫ້ສະພາບແນວຄິດຂອງພະນັກງານສະມາຊິກພັກມີຄວາມໜັກແໜ້ນດ້ານແນວຄິດການເມືອງ, ມີຄຸນສົມບັດສິນທຳປະຕິວັດ, ມີສະຕິເຄົາລົບ ແລະ ປະຕິບັດກົດລະບຽບຂອງພັກ, ກົດໝາຍຂອງລັດ, ລະບຽບວິໄນຂອງກອງທັບຢ່າງເຂັ້ມງວດ, ຈັດຕັ້ງດຳເນີນຊີວິດການເມືອງປົວແປງພາຍໃນພັກ, ຕີຖອຍໄດ້ທັດສະນະທ່າອ່ຽງແນວຄິດ, ຫຼາຍພັກຫຼາຍເຄົ້າ, ເຮັດໃຫ້ພາຍໃນພັກມີຄວາມເປັນເອກະພາບ. ບັນຫາຫຍໍ້ທໍ້ທີ່ເກີດຂຶ້ນໃນຖັນແຖວພະນັກງານສະມາຊິກພັກ ໄດ້ຮັບການແກ້ໄຂທັນເວລາ, ຍຶດໝັ້ນການກໍ່ສ້າງພັກຕາມຫ້າຫຼັກການ ສາມທິດຊີ້ນຳຂອງພັກ, ເອົາໃຈໃສ່ປັບປຸງບູລະນະການຈັດຕັ້ງພັກ, ການຈັດຕັ້ງບັນຊາເປັນລະບົບມີຄວາມເຂັ້ມແຂງ. ໃນນີ້ໄດ້ສ້າງຕັ້ງໃໝ່ສອງຄະນະພັກ, ບົ່ງຕົວແຕ່ງຕັ້ງປ່ຽນແທນກຳມະການຄະນະພັກ 15 ສະຫາຍ, ໜ່ວຍພັກເອກະລາດ 30 ສະຫາຍ, ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານມີ 111 ສະຫາຍ. ກ່ຽວກັບການດຳເນີນກອງປະຊຸມໃຫຍ່ຂອງພັກສາມຂັ້ນໃນທົ່ວອົງຄະນະພັກທະຫານແຂວງ, ບົນພື້ນຖານກຳແໜ້ນຫຼັກການຂອງພັກ, ເລືອກເຟ້ນບຸກຄະລາກອນຜູ້ທີ່ມີມາດຖານເງື່ອນໄຂເຂົ້າໃນໂຄງປະກອບຄະນະພັກແຕ່ລະຂັ້ນ, ຍຸແຮງຂະບວນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ບັນດາສະຫາຍຄະນະພັກທີ່ໄດ້ຮັບການເລືອກຕັ້ງ ສ່ວນຫຼາຍແມ່ນຢູ່ໃນແຜນກຳນົດພະນັກງານນຳພາບັນຊາ, ມີລະດັບຄວາມຮູ້ທາງດ້ານການເມືອງ, ວິຊາສະເພາະຊັ້ນສູງຂຶ້ນໄປ, ກວມອັດຕາສ່ວນຫຼາຍ ແລະ ໄດ້ຜ່ານການທົດສອບຈາກຂະບວນການວຽກງານຕົວຈິງ, ຮັບປະກັນໄດ້ລັກສະນະຮຸ່ນອາວຸໂສ, ຮຸ່ນກາງ, ຮຸ່ນໜຸ່ມ, ສືບທອດປ່ຽນແທນຕໍ່ເນື່ອງ. ປັດຈຸບັນກອງບັນຊາການທະຫານແຂວງມີໜຶ່ງອົງຄະນະພັກ, ເກົ້າຄະນະພັກຮາກຖານ, ມີ 10 ໜ່ວຍພັກເອກະລາດ, 38 ໜ່ວຍພັກຂຶ້ນກັບຄະນະພັກຮາກຖານ, ທຽບໃສ່ປີ 2020 ເພີ່ມຂຶ້ນສອງໜ່ວຍພັກ. ທົ່ວອົງຄະນະພັກກອງບັນຊາການທະຫານແຂວງ ໄດ້ຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະເພດແຂງ 36 ໜ່ວຍພັກ, ກາງ 12 ໜ່ວຍ, ໄດ້ຮັບໃບຢັ້ງຢືນ 3 ປີຕໍ່ເນື່ອງ 20 ໜ່ວຍພັກ. ກອງປະຊຸມບັນດາຜູ້ແທນໄດ້ຜັດປ່ຽນກັນປະກອບຄຳຄິດເຫັນຢ່າງກົງໄປກົງມາໃສ່ບົດລາຍງານການເມືອງທັງສອງພາກ ເພື່ອເຮັດໃຫ້ບົດລາຍງານການເມືອງມີເນື້ອໃນສົມບູນຄົບຖ້ວນ. ຈາກນັ້ນກໍໄດ້ພ້ອມກັນໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ເລືອກເອົາສະຫາຍພັນເອກ ໂສພາ ໂພໄຊຍະວົງ ເປັນເລຂາຄະນະພັກ, ສະຫາຍພັນເອກ ສຸດໃຈ ແສນຄຳບົວທອນ ເປັນຮອງເລຂາ, ສະຫາຍພັນເອກ ວິໄລ ພິມມະວົງ ເປັນປະທານກວດກາພັກ, ສະຫາຍພັນໂທ ຫຸມພັນ ທັກຂິນ ແລະ ສະຫາຍພັນໂທ ພອນໄຊ ສຸກມາໄມ ເປັນຮອງປະທານກວດກາພັກ. ໂອກາດນີ້ຍັງໄດ້ເລືອກເອົາຜູ້ແທນສົມບູນເຂົ້າຮ່ວມກອງປະຊຸມໃຫຍ່ທີ່ຂັ້ນເທິງຈັດຂຶ້ນໄດ້ຕາມຄາດໝາຍ. ໂອກາດດັ່ງກ່າວ, ສະຫາຍປະລິນຍາເອກ ດາວົງ ພອນແກ້ວ ເລຂາພັກແຂວງ ເຈົ້າແຂວງແຂວງສາລະວັນ ກໍໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ຄະນະພັກຊຸດໃໝ່ ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານ, ສະມາຊິກພັກນັກຮົບມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມຊື່ສັດຈົງຮັກພັກດີຕໍ່ພັກຕໍ່ປະຊາຊົນບັນດາເຜົ່າ, ມີແບບແຜນວິທີເຮັດວຽກ, ເຮັດວຽກເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບ, ສືບຕໍ່ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາຊົນນະບົດຮອບດ້ານ, ສ້າງທ່າສະໜາມສາມຂັ້ນ, ສົມທົບກັບອຳນາດການປົກຄອງທ້ອງຖິ່ນ, ກຳແໜ້ນກັບສະພາບການໃນຂອບເຂດຮັບຜິດຊອບ, ເຮັດໃຫ້ທົ່ວແຂວງມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍ. ການຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່ 16 ແຜນງານໃນໄລຍະຜ່ານມາ, ໂດຍສະເພາະແມ່ນໜ້າທີ່ເຮັດໃຫ້ສະພາບມີຄວາມສະຫງົບ, ພວກເຮົາໄດ້ສຸມໃສ່ ເອີ້ນວ່າຊີ້ນຳບັນດາກຸ່ມກອງ ຫັນລົງກໍ່ສ້າງຮາກຖານ ແບບຕາມຂອບເຂດຄວາມຮັບຜິດຊອບ, ແບບຈຸດສຸມ ແລະ ແບບມູນເຊື້ອ. ສອງ ແມ່ນພວກເຮົາໄດ້ຊີ້ນຳບັນດາກຸ່ມກອງເມືອງ ເອົາໃຈໃສ່ໃນການຈັດຕັ້ງກຽມພ້ອມສູ້ຮົບ ເພື່ອຮັບປະກັນ ຕອບຕ້ານກັບສະພາບການ ບັນດາກໍລະນີຕ່າງໆທີ່ຈະເກີດຂຶ້ນໃຫ້ທັນເວລາ. ສອງ ກໍແມ່ນເພື່ອກຽມພ້ອມກອບກູ້ໄພພິບັດ ຊ່ວຍເຫຼືອພໍ່ແມ່ປະຊາຊົນໃນເວລາມີໄພພິບັດເກີດຂຶ້ນ ເຫັນວ່າຢ່າງເປັນຂະບວນໂພດພື້ນໃນທົ່ວກຳລັງປະກອບອາວຸດທ້ອງຖິ່ນແຂວງສາລະວັນ. ຜົນສຳເລັດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກອງບັນຊາການທະຫານແຂວງສາລະວັນ ແມ່ນໄດ້ຢືນຢັນໃຫ້ເຫັນໝາກຜົນແຫ່ງການສຳເລັດ ແລະ ແຫ່ງການເຕີບໃຫຍ່ຂະຫຍາຍຕົວໃນການເຮັດສຳເລັດທຸກໜ້າທີ່ ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມກັນສືບຕໍ່ຊີ້ນຳນຳພາເຮັດໃຫ້ກອງບັນຊາການທະຫານແຂວງສາລະວັນກ້າວຂຶ້ນຢ່າງບໍ່ຢຸດຢັ້ງ. ພັນຕີ ບຸນເຫຼື່ອມ ບາທອງຄຳ, ຮ້ອຍໂທ ໄກ່ນັອດ ເລັດນະຄອນ ຖ່າຍພາບ, ຮ້ອຍໂທ ພັກທະສອນ ແກ້ວມະນີວົງ ລາຍງານ ຢູ່ທີ່ສະໂມສອນກອງບັນຊາການທະຫານແຂວງສາລະວັນ.